ມື້ນີ້ແມ່ບ້ານຈະມາອັບເດດຫຼັງບ້ານຂ້ອຍໃຫ້ພີ່ນ້ອງເບິ່ງ ແຕ່ຈະເອົາເຂົ້າໃນເຮືອນນ້ອຍນີ້ວ່າຊັ້ນຊະ. ອັນນີ້ເປັນຜັກສະນາລີງາມຄັກ. ອັນນີ້ທູນ ເຄື່ອງທີ່ວ່າແມ່ບ້ານປູກໄວ້ທາງນອກ ທາງໜ້າບ້ານ ກໍຈະເອົາເຂົ້າມາໃນນີ້ໝົດພີ່ນ້ອງ. ຕູບນ້ອຍໆ ແຕ່ວ່າ ແຕ່ແບບນີ້ ເປັນຕາອີ່ຕົນຫຍັງວະ. ຢູ່ເມືອງໜາວກໍຈະປະມານນີ້ພີ່ນ້ອງເອີຍ. ອັນນີ້ກໍຫົວສິງໄຄ ປູກພໍໄດ້ກິນ ໃບໂຫລະພອກ ໂຫລະພາ ຈະເຫັນບໍ່ ເຂົ້າມາໃນນີ້ກໍຈະແບບນີ້ ໝາກພອກ ໝາກເຜັດອີ່ຫຍັງ ຍັງໄດ້ກິນຢູ່ເດ້. ເຫັນບໍ່ ໝາກເຜັດ ໄວ້ກິນຮອດປີໜ້າພຸ້ນວ່າຊັ້ນຊະ. ເຜັດຂ້ອຍກໍໄດ້. ແລ້ວອັນນີ້ນະ ຜັກໃບໂຫລະພາຊະນິດນີ້ນະພີ່ນ້ອງເອີຍ ມັນຈະບໍ່ມີດອກເດີ. ພັນນີ້ນະຈະເປັນແບບນີ້ເລີຍ ຈະບໍ່ມີດອກ ແລ້ວເຮົາກໍມີແຕ່ເຮົາເດັດ ແລ້ວເພິ່ນກໍປົງ ເດັດ ແລ້ວເພິ່ນກໍປົງ. ເພິ່ນວ່າພັນມາຈາກໄທວ່າຊັ້ນເດ້ ຈະແບບນີ້ ມີໃບຄອກໃບຂີງ. ແລ້ວອັນນີ້ກໍຈະເປັນຜັກຂີ້ອົ້ນ ຫຼືວ່າຜັກຊິລຸມຫັ້ນນະ ເພິ່ນຮອດຍາມນີ້ເພິ່ນກໍເຫຼືອງແບບນີ້ ມັນໜາວເດ້ເນາະ. ແຕ່ວ່າແກ່ນແບບດຳໆນີ້ມັນຈະໄດ້ແລ້ວເດ້ ມັນຈະແກ່ແລ້ວເດ້. ເດ້ ແມ່ນອີ່ຫຍັງກໍແລ້ວແຕ່ ເອົາເຂົ້າມາໃນນີ້ໝົດ ພໍໄດ້. ມັນຈະເປັນແບບນີ້ພີ່ນ້ອງ ເປັນສີອັນນີ້ ເປັນສີມ່ວງ ຫຼືວ່າສີດອກມະເຂືອ. ຄັນຖ້າເວລາເພິ່ນສຸກແລ້ວ ເພິ່ນຈະເທີນເປັນສີນີ້ພີ່ນ້ອງ ເປັນສີນີ້. ເກັບມະລອກຕອກແຕກຫຍັງພໍໄດ້ກິນ ວ່າຊັ້ນຊະ. ເອົາມາໃຫ້ພີ່ນ້ອງເບິ່ງ. ຈັກໜ່ອຍຂ້ອຍຊິໄປຕັດໃບຕອງຢູ່ໜ້າບ້ານຂ້ອຍ. ຮອດຍາມຕັດແລ້ວກໍຊິຫໍ່ເດ້. ບັດມື້ໜ້າມີເວລາແລ້ວຂ້ອຍຊິຫໍ່ໃຫ້ພີ່ນ້ອງເບິ່ງວ່າ ເຮົາຫໍ່ໃບຕອງ ຫໍ່ຕົ້ນຕອງຫັ້ນນະ ຕົ້ນກ້ວຍຫັ້ນນະ. ຄັນຖ້າບໍ່ຊັ້ນສະໂນຕົກກໍຊິຕາຍຄືເກົ່າ ຕ້ອງໄດ້ຫໍ່. ຈະປະມານເດ້ ໜ້າຕາເພິ່ນຈະປະມານນີ້. ຜັກຫອມປ້ອມນີ້ແມ່ບ້ານຫວ່ານມາໄດ້ປະມານເດືອນໜຶ່ງແລ້ວ ແຕ່ວ່າເພິ່ນຈະບໍ່ຕາຍເດ້ ສະໂນຕົກກະຢ່າ. ບັດເດືອນ 4 ເດືອນ 5 ເອົາ ຂໍອະໄພ ເດືອນ 4 ເດືອນ 5 ອອກມາແລ້ວເພິ່ນຈະງາມຂຶ້ນອີກ ເພິ່ນຈະງາມຄັກວ່າຊັ້ນຊະ. ຊັ້ນດອກວ່າພີ່ນ້ອງເອີຍເດ້ ຜັກທຽມ ມັນກໍຈະເຫຼືອງແບບນີ້ແຫຼະ ເພາະວ່າອາກາດໜາວໂພດ. ບັດເດືອນ 4 ເດືອນ 5 ຄືແມ່ບ້ານວ່າຫັ້ນແຫຼະ ເດືອນ 4 ເດືອນ 5 ມັນອຸ່ນໆມາໜ້ອຍໜຶ່ງແລ້ວມັນຈະງາມຂະໜາດ. ຈະເປັນຕົ້ນເຜືອກ ກະຊິປະໄວ້ນອກແຫຼະ ບໍ່ມີບ່ອນໄວ້ ເພາະວ່າເຮືອນນ້ອຍໂພດ. ແມ່ບ້ານເອີ້ນຂຸມຈິເຄຍ ຜັກຂຸມຈິເຄຍຫັ້ນນະ ເຮົາກິນກັບລາບງົວລາບຫຍັງໃສ່ແກງນີ້ ຂົມອຳລຳແຊບເດ້ນີ້ເດ້. ຫຼືວ່າພີ່ນ້ອງລື ທາງຄົນລືສິບສອງພັນນາ ເພິ່ນເອີ້ນຜັກແປ້ມນະ ອັນນີ້ເອີ້ນຜັກແປ້ມນະເດ້. ມີຟືນເສີຍເດ້ ເຫັນບໍ່ ຫຼັງບ້ານຂ້ອຍກໍຮົກໆ ຟືນເອົາໄວ້ດັງຍາມໜາວ ກະໜາວຍາມນີ້ນີ້ແຫຼະ ເອົາໄວ້ດັງ ສະໂນຕົກ ແລ້ວກະທັງເປີດຮີດ ທັງເປີດຮີດ ທັງດັງໄຟເດ້. ຕອງນະ ແມ່ບ້ານຕັດຕອງໄວ້ ຕ້ອງໄດ້ຕັດໄວ້ ຄັນຖ້າບໍ່ຈັ່ງຊັ້ນ ຟ້າລົມມາແລ້ວເພິ່ນກໍຈະເປັນ ເພິ່ນກໍຈະໃບຍໍຫັ້ນນະ. ຕັດຕອງແມ່ບ້ານຊິເອົາໄວ້ເຮັດສົ້ມໝູ ໄວ້ເຮັດເຂົ້າຕອກເຂົ້າຕົ້ມ. ຕັດທຽມ ຜັກທຽມງາມຄັກ ຈະປະມານນີ້ພີ່ນ້ອງ. ຫຼັງຈາກທີ່ວ່າຂ້ອຍເອົາໝາກແຕງອອກແລ້ວເນາະ ບັດນີ້ຂ້ອຍກໍມາຫວ່ານຜັກກາດ ຫວ່ານຫາຫວ່ານຮາມໄປນີ້ແຫຼະ ພໍໄດ້ກິນກັບປົ່ນກັບຫຍັງ ຈັ່ງຊີ້ແຫຼະພີ່ນ້ອງເອີຍ. ຢູ່ຕ່າງປະເທດຊື່ໆ ຢູ່ອາເມລິກາຊື່ໆ ແຕ່ວ່າຂ້ອຍກໍຄືຄົນລາວ ເຮັດຄືບ້ານເຮົາຫັ້ນແຫຼະ ເພາະວ່າເປັນຄົນມັກນັ້ນເດ້ ໃນຫອມປ້ອມກຳລັງຊິອອກ. ຈະປະມານນີ້ ເອົາມາໃຫ້ພີ່ນ້ອງເບິ່ງ ອັບເດດໃຫ້ພີ່ນ້ອງເບິ່ງ ເພາະວ່າ FC ເພິ່ນຢາກເຫັນສວນໜ້າບ້ານຫຼັງບ້ານແມ່ບ້ານວ່າຊັ້ນ ແຕ່ຍາມນີ້ກໍເປັນຈະປະມານນີ້ແຫຼະ. ໂອເຄ ໄປກ່ອນເດີພີ່ນ້ອງເອີຍ ເອົາມາໃຫ້ພວກເຈົ້າເບິ່ງ ບາຍບາຍ.